ທຸກຄົນ, ມື້ນີ້ມີຂ່າວດ່ວນຂ່າວເດັ່ນມານຳສະເໜີ, ໂດຍສະເພາະກໍແມ່ນມີໂຈນປຸ້ນຮ້ານຄຳຢູ່ທີ່ແຂວງຫຼວງນ້ຳທາ ສາມາດກວາດເອົາຄຳໄປໄດ້ເຖິງ12 ບາດ, ລວມເປັນມູນຄ່າຄວາມເສຍຫາຍ370 ລ້ານກີບ. ເຊິ່ງເຫດການນີ້ໄດ້ເກີດຂຶ້ນໃນວັນທີ 28 ກໍລະກົດທີ່ຜ່ານມາ, ຖືວ່າຕາມການລາຍງານຂອງທາງ ຂ່າວສານປ້ອງກັນຄວາມສະຫງົບແຂວງຫຼວງນ້ຳທາໄດ້ໃຫ້ຮູ້ວ່າ ເຫດການໄດ້ເກີດຂຶ້ນໃນເວລາ12 ໂມງຂອງວັນທີ 28 ເດືອນ 7 ກໍຄື 28 ກໍລະກົດ ໄດ້ມີຄົນຮ້າຍ ຫຼືວ່າໂຈນເຂົ້າໄປປຸ້ນຮ້ານຄຳຂອງທ່ານນາງຈິດ ອາຍຸ 35 ປີ ຫຼືວ່າເອື້ອຍຈິດ ອາຊີບຄ້າຂາຍຢູ່ທີ່ຕະຫຼາດອຸດສາຫະກຳແຂວງຫຼວງນ້ຳທາ. ລັກສະນະຂອງຄົນຮ້າຍທີ່ເຂົ້າໄປປຸ້ນຮ້ານຄຳ ແມ່ນເປັນຄົນຈ່ອຍສູງ, ນຸ່ງເສື້ອນອກແຂນຍາວສີຂາວ, ໂສ້ງຂາຍາວສີຂາວ, ໃສ່ໝວກ ແລະ ໃສ່ຜ້າອັດປາກ, ເຊິ່ງວ່າຄົນຮ້າຍໄດ້ໃຊ້ອາວຸດກໍຄືຄ້ອນຕີເຂົ້າໄປທຸບຕູ້ແກ້ວທີ່ໃສ່ຄຳ ແລະ ປຸ້ນເອົາຄຳໄປໄດ້ຈຳນວນ